ເຈົ້າ ສະບາຍດີຕອນເຊົ້າ ບັນດາທ່ານທີ່ຮັກແພງທັງຫຼາຍ. ຂ້າພະເຈົ້າ ພັນເອກ ບໍລິວົງ ວົງຫຼວງລາດ ຫົວໜ້າກົມຕຳຫຼວດສະກັດກັ້ນອັກຄີໄພ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ຂໍລາຍງານສະພາບການເຄື່ອນໄຫວວຽກງານສະເພາະສະກັດກັ້ນອັກຄີໄພ ປະຈຳປີ 2025 ທີ່ຜ່ານມາເນາະ. ຖືວ່າພາລະບົດບາດໜ້າທີ່ຂອງກົມພວກເຮົາ ແມ່ນກົມອີກສະເພາະໜຶ່ງທີ່ຂຶ້ນກັບກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ເຮັດໜ້າທີ່ປົກປັກຮັກສາຊັບສິນຊີວິດອິນຊີ ຊັບສົມບັດຂອງພັກລັດ ກໍຄືບຸກຄົນ ນິຕິບຸກຄົນ ເພື່ອບໍ່ໃຫ້ສູນເສຍຈາກສະພາບອັກຄີໄພເນາະ. ໃນໄລຍະຜ່ານມາ ກໍຄື 1 ປີຜ່ານມາ 2025 ຖືວ່າທົ່ວປະເທດອັກຄີໄພໄດ້ເກີດຂຶ້ນຢູ່ 193 ຄັ້ງເນາະ ແລະ ສະເພາະນະຄອນຫຼວງວຽງຈັນມີຢູ່ 33 ຄັ້ງເນາະ, ຈຳປາສັກ 46 ຄັ້ງ, ສະຫວັນນະເຂດ 28 ຄັ້ງ ແລະ ບັນດາແຂວງອື່ນໆອີກ ເຊິ່ງສ້າງຄວາມເສຍຫາຍຢ່າງມະຫາສານ. ລະອຽດດັ່ງລຸ່ມນີ້. ຜົນເສຍຫາຍ ເສຍຊີວິດ 11 ຄົນ, ບາດເຈັບແປດຄົນ, ປະເພດເຮືອນທີ່ຢູ່ອາໄສ 185 ຫຼັງ, ຫ້ອງການລັດສອງຫຼັງ, ໂຮງຮຽນສາມຫຼັງ, ສາງເກັບເຄື່ອງນີ້ສີ່ຫຼັງ, ໂຮງງານສາມຫຼັງ, ປະເພດຮ້ານຂາຍເຄື່ອງນີ້ 23 ຫຼັງ, ລົດໃຫຍ່ 13 ຄັນ, ອາຄານຖືກລວກ ຖືກໄຟລວກເນາະ ແລະ ໄດ້ສ້າງຜົນກະທົບເລັກນ້ອຍນີ້ 169 ຫຼັງ ແລະ ອື່ນໆອີກຈຳນວນໜຶ່ງ. ມູນຄ່າເສຍຫາຍທັງໝົດນີ້ 208 ຕື້ 492 ລ້ານກີບເນາະ, ກໍຖືວ່າເປັນຜົນເສຍຫາຍຢ່າງມະຫາສານເນາະ. ບາດນີ້ສາເຫດທີ່ພາໃຫ້ເກີດນັ້ນ ຖືວ່າເກີດຈາກໄຟຟ້າລັດວົງຈອນ 98 ຄັ້ງເນາະ, ເລີນເລີຂາດສະຕິນີ້ 37 ຄັ້ງ, ໃນເລີນເລີຫັ້ນຈະມີໄຕ້ທູບທຽນບູຊາ 11 ຄັ້ງ, ດັງໄຟແຕ່ງກິນ 13 ຄັ້ງ, ຫຼົ່ນໄຮ່ໄກ່ໜຶ່ງຄັ້ງເນາະ, ໄຕ້ຢາອຸດຍຸງໜຶ່ງຄັ້ງ, ຈູດຂີ້ເຫຍື້ອນີ້ສີ່ຄັ້ງ, ຈູດປ່າຊະຊາຍນີ້ສາມຄັ້ງ, ກິດກອກຢາສາມຄັ້ງ, ຈູດເຜົາສົບຄົນເສຍຊີວິດໜຶ່ງຄັ້ງເນາະ. ຂາດຄວາມຮັບຜິດຊອບ ຖືວ່າແປດຄັ້ງ, ຂາດການກວດກາລະບົບເຕັກນິກໃນການກວດສອບເນາະ ຄືເຕັກນິກເຕົາອົບຫັ້ນສີ່ຄັ້ງ, ຕັດຈອດເຫຼັກຢູ່ບ່ອນມີຄວາມສ່ຽງນີ້ສີ່ຄັ້ງ. ບາດນີ້ຄົນຈູດນີ້ 18 ຄັ້ງ, ໃນຄົນຈູດມີລັກວາງເພີງນີ້ຫົກຄັ້ງ, ກິດກອກຢາສາມຄັ້ງເນາະ. ບາດນີ້ຂາດອັນນ່າ ເອີ້ນວ່າລະບົບກວດກາເຕັກນິກລະບົບຂອງເຄື່ອງຈັກອື່ນໆ ແມ່ນເຈັດຄັ້ງ, ລະບົບເຕັກນິກລົດຂັດຂ້ອງນີ້ຫ້າຄັ້ງ, ຄົນບ້າເສຍຈິດຈູດສອງຄັ້ງເນາະ, ຈູດຕົວເອງຕາຍນີ້ໜຶ່ງຄັ້ງ. ອັນນ່າ ລົດອຸບັດຕິເຫດ ປີ້ນແລ້ວເກີດໄຟລຸກໄໝ້ນີ້ສາມຄັ້ງ, ປາກົດການທຳມະຊາດນີ້ໜຶ່ງຄັ້ງ, ຟ້າຜ່າເນາະ, ຢູ່ໃນການສືບສວນສອບສວນ 19 ຄັ້ງນະ, ທີ່ບໍ່ຮູ້ສາເຫດທີ່ພາໃຫ້ເກີດນັ້ນມີຢູ່ສອງຄັ້ງ. ບາດນີ້ມາສົມທຽບໃສ່ໄລຍະປີ 2025 ໃສ່ 2024 ທີ່ສະພາບອັກຄີໄພເກີດຂຶ້ນໃນທົ່ວ ສປປ ລາວຫັ້ນ ຖືວ່າສະພາບອັກຄີໄພເກີດຂຶ້ນໃນ 2025 ນີ້ເກີດຂຶ້ນທັງໝົດນີ້ 193 ຄັ້ງເນາະ. ບາດນີ້ປີ 2024 ຜ່ານມາມັນເກີດຢູ່ 198 ຄັ້ງເນາະ, ເຫັນວ່າຫຼຸດລົງຫ້າຄັ້ງ. ມູນຄ່າເສຍຫາຍທີ່ເກີດຂຶ້ນ 2025 ແມ່ນ 208 ຕື້ 492 ລ້ານກີບ, ປີ 2024 ແມ່ນ 170 ຕື້ເນາະ 626 ລ້ານ, ເຫັນວ່າເພີ່ມຂຶ້ນ 37 ຕື້. ຖືວ່າສະພາບອັກຄີໄພຫຼຸດ, ແຕ່ວ່າມູນຄ່າພັດສູງກວ່າເນາະ. ສາເຫດສ່ວນຫຼາຍແມ່ນ ສາເຫດເກີດອັກຄີໄພສ່ວນຫຼາຍນີ້ແມ່ນເກີດຈາກບັນຫາທີ່ກ່ຽວຂ້ອງລະບົບໄຟຟ້າເນາະ ແລະ ເລີນເລີຂາດສະຕິຂອງສັງຄົມ ກໍຄືຄົນເຮົານີ້ເປັນສ່ວນໃຫຍ່ເນາະ. ບາດນີ້ການເຄື່ອນໄຫວວິຊາສະເພາະພວກເຮົາໃນ 1 ປີຜ່ານມານັ້ນ ພວກເຮົາກໍໄດ້ເອົາໃຈໃສ່ເຮັດໜ້າທີ່ເຄື່ອນໄຫວວິຊາສະເພາະເນາະ ຊີ້ນຳທ້ອງຖິ່ນຕາມສາຍຕັ້ງພວກເຮົາເນາະ ທັງເຄື່ອນໄຫວຕົວຈິງ ເປັນຕົ້ນແມ່ນເຮັດສອງໜ້າທີ່ຍຸດທະສາດ. ອັນທີໜຶ່ງລະແມ່ນເຮົາເຮັດວຽກງານສະກັດກັ້ນ, ອັນທີສອງວຽກງານຕ້ານເນາະ, ຕ້ານອັກຄີໄພກໍຄືວ່າມອດໄຟນັ້ນແຫຼະເນາະ, ເຮັດສອງໜ້າທີ່ໃຫຍ່ເທົ່ານັ້ນ. ກະຂໍອະນຸຍາດຕອບຕາມບັນດາຫາງສຽງຂອງສັງຄົມທີ່ໄດ້ເອີ້ນວ່າວິພາກວິຈານໃນວຽກງານພວກເຮົາຫັ້ນ. ໜຶ່ງ ມາໃນການອອກມອດໄຟແຕ່ລະຄັ້ງທີ່ເກີດເຫດຂຶ້ນຫັ້ນ ທີ່ພວກເຮົາໄປຮອດສະຖານທີ່ແລ້ວເປັນຫຍັງບໍ່ມອດເນາະ, ບັນຫາທີໜຶ່ງ. ບັນຫາທີສອງ ລະກ່ຽວກັບໄປຊັກຊ້າເນາະ, ບັນຫາທີສາມ ຫາງສຽງໂຈມຕີ ລະໄປມອດເອົາຖ່ານເນາະ ທີ່ໄດ້ຍິນໂດຍມາຕະຫຼອດຫັ້ນ. ຂ້າພະເຈົ້າຂໍຢັ້ງຢືນວ່າ ການອອກມອດໄຟແຕ່ລະຄັ້ງ ເວົ້າເລື່ອງໜຶ່ງ ການຊັກຊ້າລະແມ່ນກໍມີເຫດຜົນຂອງມັນເນາະ. ອັນທີໜຶ່ງລະແມ່ນເກີດໃນຊົ່ວໂມງເລັ່ງດ່ວນເນາະ, ໝາຍວ່າຊົ່ວໂມງເລັ່ງດ່ວນລະແມ່ນຊົ່ວໂມງໄປລາມາການນັ້ນ ມັນຈະເຮັດໃຫ້ລົດຕິດຊັກຊ້າ. ສອງມາ ຖະໜົນຫົນທາງພວກເຮົານີ້ຄັບແຄບເນາະ. ອັນທີສາມມາລະແມ່ນ ອັນນ່າ ຈຸດສະຖານີມອດໄຟໄປຫາບ່ອນຈຸດເກີດເຫດຫ່າງໄກ ຈະໃຊ້ເວລາເນາະ. ແລະ ບັນຫາທີສອງນີ້ ໄປຮອດແລ້ວເປັນຫຍັງບໍ່ມອດ? ໜຶ່ງ ໄປຮອດລະແມ່ນເຮົາຕ້ອງໄດ້ລໍຖ້າການຕັດໄຟຂອງໄຟຟ້າ. ຖ້າວ່າໄປຮອດແລ້ວສີດນ້ຳມອດເລີຍ ຈະເຮັດໃຫ້ໄຟຟ້າຊັອດເນາະ, ເຮັດໃຫ້ກຳລັງພວກເຮົາບໍ່ຮັບປະກັນທາງດ້ານສຸຂະພາບ. ອັນທີສາມມາລະແມ່ນໄປຮອດເຮົາຕ້ອງໄດ້ມີວິຊາການສັງເກດກ່ອນ ໄຟໄໝ້ຫັ້ນເກີດຂຶ້ນມັນໄໝ້ອີ່ຫຍັງ, ມັນເປັນທາດຫຍັງຢູ່ໃນຫັ້ນ. ບາງຈຸດ ບາງສາງ ຫຼື ເຮືອນປະຊາຊົນພວກເຮົານີ້ເກັບວັດຖຸທີ່ເປັນສານອື່ນໆ ບໍ່ສາມາດນຳໃສ່ນ້ຳມອດໄດ້. ຖ້າເຮົາບໍ່ຮູ້ວ່າສາເຫດຢູ່ໃນຈຸດສະຖານທີ່ເກີດເຫດມັນມີຫຍັງຢູ່ຫັ້ນ, ໃສ່ນ້ຳສີດບາງເທື່ອມັນແຕກລະເບີດ ກໍເຮັດໃຫ້ບໍ່ຮັບປະກັນແກ່ຊີວິດ. ສະນັ້ນກໍມີສາເຫດຫຼັກໆແນວນັ້ນທີ່ຜ່ານມາເນາະ. ທີ່ໄລຍະຜ່ານມາ ຄືຊຸມປີຜ່ານມາ ມັນກະເວົ້າເລື່ອງໄປແລ້ວບໍ່ໄດ້ມອດ ກະມີບາງເຫດການເນາະ. ແຕ່ໄລຍະຫຼັງໆຜ່ານມານີ້ ໄປສ່ວນຫຼາຍເພິ່ນຮັບແຈ້ງເຫດລະແມ່ນລັກສະນະໄຟເກີດ ສ່ວນໃຫຍ່ລະແມ່ນໄໝ້ກົງເຕີເນາະ, ໄໝ້ສາຍໄຟ. ໂຕນີ້ລັກສະນະນີ້ລະແມ່ນສ່ວນໃຫຍ່ພວກເຮົາໄປກໍບໍ່ໄດ້ມອດ, ໃຫ້ໄຟຟ້າເພິ່ນຕັດ ແລ້ວໄຟມັນກໍຄ່ອຍດັບເອງເນາະ. ກໍມີແຕ່ວ່າບາງອັນໂຕທີ່ມັນໃຫຍ່ ຄືຂ້າພະເຈົ້າໄດ້ສະເໜີຜ່ານມາແລ້ວ ໄປຮອດແລ້ວ ເຮົາຕ້ອງໄດ້ຮູ້ວ່າສາງດັ່ງກ່າວ ຈຸດດັ່ງກ່າວນີ້ເກັບມ້ຽນທາດແຕກທາດລະເບີດແນວໃດບໍ່ ເພື່ອວ່າຄັນໄໝ້ນ້ຳມັນ ເຮົາຈະໄດ້ໃຊ້ໂຟມ, ໄໝ້ເຄມີຈະໄດ້ໃຊ້ສານເພື່ອດັບມອດເນາະ. ທີ່ຕ້ອງໄດ້ກວດກາເຊັກຄັກແນ່. ຍົກຕົວຢ່າງຄືໄລຍະຜ່ານມາໄໝ້ຢູ່ປາກທາງມໍ່ໆນີ້ເນາະ, ສາງເກັບອາໄຫຼ່ລົດເຕສອງຫັ້ນເນາະ, ຢູ່ທາງໃນເພິ່ນກໍມີເກັບຫຼາຍຢ່າງເນາະ, ຄືວ່າອາໄຫຼ່ລົດໃຫຍ່ກໍແມ່ນຈະມີນ້ຳມັນເຄື່ອງເນາະ, ແລ້ວກະວັດຖຸໄວໄຟຫຼາຍ ຈຳນວນຫຼາຍ. ໃນນັ້ນຈະມີເພິ່ນເກັບຖ່ານຫີນອີກເນາະ, ກໍເປັນວັດຖຸທີ່ໄໝ້ຫຸ້ມຕະຫຼອດ ບໍ່ສາມາດນຳໃສ່ນ້ຳມອດໄດ້ ເພາະໄດ້ໃສ່ໂຟມມອດ ຈັ່ງມອດໄດ້. ອັນນີ້ກໍເປັນສາເຫດໜຶ່ງເນາະ ໃນການອັນນ່າ ຕ້ອງໄດ້ສຶກສາກ່ອນ. ຄັນວ່າໄປຮອດແລ້ວເຮົາລຸຍມອດເລີຍຫັ້ນ ກໍມີຄວາມສ່ຽງເນາະ. ສະເພາະກຳລັງ ແລະ ພາຫະນະເຕັກນິກພວກເຮົາ ກໍຖືວ່າຂໍຢັ້ງຢືນເລີຍແມ່ນມີຄວາມພ້ອມ 24 ຊົ່ວໂມງຫັ້ນແຫຼະເນາະ ໃຫ້ສັງຄົມຮັບຮູ້. ພວກເຮົາໄດ້ກຽມມີການປະຈຳການ 24 ຊົ່ວໂມງ. ສະເພາະລົດມອດໄຟ ຖືວ່າການສູ້ມອດໄຟນີ້ ຖືວ່າຮັບປະກັນທາງດ້ານເຕັກນິກ. ສອງມາລົດພວກເຮົາແມ່ນໃສ່ນ້ຳໄວ້ຕະຫຼອດ 24 ຊົ່ວໂມງເນາະ, ມີເຫດການເກີດແລ້ວ ເຮົາຈະອອກເລີຍ ບໍ່ໄດ້ໄປເອົານ້ຳອີກ. ຫຼັງຈາກມອດ ໃສ່ນ້ຳໝົດ ຈຶ່ງໄດ້ໄປເອົາໃໝ່ເນາະ. ອັນນັ້ນໃຫ້ສັງຄົມເຂົ້າໃຈ. ບໍ່ແມ່ນວ່າໄຟໄໝ້ຍັງໄປໃສ່ນ້ຳຢູ່ ຊິອອກໄປ ບໍ່ແມ່ນເນາະ. ສ່ວນກຳລັງພາຫະນະນີ້ຖືວ່າເຕັກນິກພ້ອມ. ອັນນີ້ຖືວ່າກະທາງຂັ້ນເທິງຄືລັດຖະບານໄດ້ທຸ່ມເທງົບປະມານໃສ່ວຽກງານດັ່ງກ່າວເປັນມະຫາສານ ແລະ ກະໃຫ້ຄວາມສຳຄັນຕໍ່ການພັດທະນາເສດຖະກິດສັງຄົມ ຕິດພັນວຽກງານພວກເຮົາເນາະ. ສັງຄົມຈະເລີນກ້າວໜ້າສີວິໄລເທົ່າໃດ ວຽກພວກເຮົາແຮ່ງຕິດພັນ ກໍຄືວ່າເປັນເງົາຕາມໂຕຂອງການພັດທະນາເສດຖະກິດສັງຄົມ. ຊີ້ແຈງຕື່ມເນາະ ສາເຫດອັກຄີໄພເກີດຂຶ້ນໄລຍະຜ່ານມານັ້ນ ກະເວົ້າລວມລະດູຮ້ອນກະແມ່ນເກີດຫຼາຍກວ່າລະດູອື່ນຫັ້ນແຫຼ້ວເນາະ. ແຕ່ເມື່ອກ່ອນພວກເຮົາກໍໄດ້ມີການແຈ້ງການສະເພາະເຈາະຈົງວ່າມີແຈ້ງການສະກັດກັ້ນອັກຄີໄພໃນລະດູແລ້ງ, ແຕ່ມາເບິ່ງສະພາບຄວາມເປັນຈິງ ມັນກໍຕິດພັນບັນຫາດັ່ງກ່າວນີ້ ກະ ລະດູຝົນ ລະດູໜາວກໍເກີດຄືກັນ ແຕ່ກໍທຽບແລ້ວແມ່ນລະດູຮ້ອນເກີດຫຼາຍກວ່າ. ສະນັ້ນ ການເຮັດວຽກງານດັ່ງກ່າວ ຢາກຮຽກຮ້ອງໃຫ້ສັງຄົມຫັ້ນແຫຼ້ວ ລະດູຮ້ອນພວກເຮົາກໍແມ່ນເອົາໃຈໃສ່ຫຼາຍກວ່າລະດູອື່ນ. ສອງມາແລ້ວ ການວັນສຳຄັນຕ່າງໆ ຮີດຄອງປະເພນີຫຼາຍອັນຕ່າງໆ ກໍໃຫ້ເອົາໃຈໃສ່ໃນການໄຕ້ທູບທຽນບູຊາອື່ນໆ ກ່ອນຈະອອກບ້ານອອກເຮືອນແມ່ນເອົາໃຈໃສ່ ກໍຄືໄດ້ເວົ້າໄລຍະອັນຂ້າງເທິງມານີ້ນີ້ແຫຼະເນາະ ໃຫ້ເອົາໃຈໃສ່. ຖືວ່າການແຈ້ງການພວກເຮົາແມ່ນແຕ່ລະປີແມ່ນໄດ້ເຮັດໃຫ້ເອົາໃຈໃສ່ທາງກ່ຽວກັບວຽກງານການກັນອັກຄີໄພນີ້ເນາະ ບໍ່ໄດ້ຈະເຈາະຈົງວ່າລະດູໃດ ໃຫ້ເອົາໃຈໃສ່ຕະຫຼອດ 24 ຊົ່ວໂມງແຫຼະ ເປັນການດີ. ເພື່ອຫຍັງ? ເພື່ອຮັກສາຊັບສິນຂອງທ່ານນັ້ນແຫຼະ ຊີວິດອິນຊີເນາະ ບໍ່ໃຫ້ມີການສູນເສຍຈາກສະພາບອັກຄີໄພເນາະ. ໄລຍະຜ່ານມາເນາະ ໃນການຮັບແຈ້ງເຫດພວກເຮົານີ້ ມັນກໍມີຢູ່ສອງສາເຫດໃຫຍ່ເນາະ. ອັນທີໜຶ່ງລະແມ່ນ ເອີ້ນວ່າສັງຄົມຍັງບໍ່ທັນເຂົ້າໃຈຕໍ່ວຽກງານດັ່ງກ່າວ ເປັນຮັບສາຍ ຫຼືເປັນສາຍກໍ່ກວນນະເນາະ. ບາງອັນກໍມາມອດໄຟແດ່ ອັນນ່າ ປີ້ງປາຢູ່ນີ້ຢູ່ຫັ້ນຢູ່ນີ້ ແບບລັກສະນະວ່າບໍ່ມີມູນຄວາມຈິງຫັ້ນນະ ເຮັດໃຫ້ພວກເຮົາໄດ້ຮັບສາຍ ແລະ ມັນບໍ່ໄດ້ໄປຕາມນັ້ນເນາະ. ຖ້າວ່າໄປແລ້ວພັດບໍ່ມີຊີ້ນະ. ອັນທີສອງມາລະແມ່ນ ຫຼັງຈາກຮັບສາຍແລ້ວ ເຮົາຕ້ອງໄດ້ເຊັກຄືນກ່ອນວ່າ ຈຸດເກີດເຫດມັນມີຄວາມຈິງບໍ່ ແລະ ມັນຢູ່ໃສ ແມ່ນໃຜຜູ້ແຈ້ງ ເບີໂທເທົ່າໃດ ໄດ້ກວດຄືນກ່ອນ ເພື່ອຮັບປະກັນໃນການອອກມອດໄຟຕົວຈິງ. ແລະ ບັນຫາທີສາມ ໃນເວົ້າເລື່ອງສາຍແຈ້ງເຫດສຸກເສີນພວກເຮົານີ້ 1190 ນີ້ ມັນກໍບໍ່ຄ່ອຍສະຖຽນປານໃດເນາະ ກໍມີບາງຄັ້ງກໍຕິດຕໍ່ຍາກເນາະ. ແຕ່ວ່າປັດຈຸບັນນີ້ກໍໄດ້ການປັບປຸງກໍດີຂຶ້ນເນາະ ເພາະວ່າຢູ່ໃນກົມພວກເຮົາກໍມີລະບົບບັນຊາການມອດໄຟທີ່ຮອງຮັບນີ້ໂດຍກົງເນາະ ມີບັນຫາ. ເຈົ້າ ຕອບສັງຄົມຕື່ມ ໄລຍະຜ່ານມາກໍມີຫາງສຽງສັງຄົມໃນການອອກປະຕິບັດໜ້າທີ່ຂອງເຈົ້າໜ້າທີ່ມອດໄຟພວກເຮົານີ້ ໄປຮອດການດັບມອດໄຟແລ້ວກໍຮຽກຮ້ອງຄ່າຕອບແທນເນາະ ຫາງສຽງສັງຄົມໂຈມຕີແນວນັ້ນ. ຂ້າພະເຈົ້າໃນນາມຕາງໜ້າຮັບຜິດຊອບວຽກງານກັນອັກຄີໄພ ຂໍຢັ້ງຢືນວ່າບໍ່ມີບັນຫາດັ່ງກ່າວເນາະ ທີ່ຈະໄປຮຽກຮ້ອງ ເພາະວ່າເຮົານີ້ຮັບໃຊ້ສັງຄົມໂດຍສະເພາະ ບໍ່ໄດ້ຮຽກຫາຄ່າຕອບແທນໃດໆທັງສິ້ນເນາະ ຖືວ່າເປັນງົບປະມານພາກລັດທຸ່ມເທໂດຍກົງເນາະ. ສະນັ້ນ ທາງສັງຄົມ ຫຼື ບຸກຄົນ ນິຕິບຸກຄົນເຫັນໃນການອອກມອດໄຟພວກເຮົາຮຽກຮ້ອງຄ່າຕອບແທນ ຄ່າປະຕິບັດໜ້າທີ່ ແລະ ໃຫ້ແຈ້ງມາກົມກັນອັກຄີໄພພວກເຮົາເນາະ ສາມາດກວດຄືນ ແລະ ປະຕິບັດລະບຽບຕາມຫຼັກການຂອງກຳລັງພວກເຮົາໂດຍເຂັ້ມງວດເນາະ. ສຸດທ້າຍນີ້ ຂ້າພະເຈົ້າຕາງໜ້າໃຫ້ກົມກັນອັກຄີໄພ ກໍຂໍອວຍພອນມາຍັງການນຳພາກລັດຂັ້ນສູງ ກໍຄືການນຳຂອງກະຊວງປ້ອງກັນຄວາມສະຫງົບ ໃຫ້ມີສຸຂະພາບເຂັ້ມແຂງ ແຂງແຮງ ມີຄວາມສຸກສ່ວນຕົວ ແລະ ຄອບຄົວ. ອວຍພອນແດ່ມາຍັງບັນດາສະຫາຍເຮັດໜ້າທີ່ກຳລັງກັນອັກຄີໄພໃນຂອບເຂດທົ່ວປະເທດ ຈົ່ງມີສຸຂະພາບແຂງແຮງ ພ້ອມກັນປະຕິບັດໜ້າທີ່ໃຫ້ມີຜົນສຳເລັດ. ອວຍພອນມາແດ່ສັງຄົມ ພໍ່ແມ່ປະຊາຊົນທັງໝົດໃນທົ່ວສັງຄົມ ສປປ ລາວ ພວກເຮົາຈົ່ງພ້ອມພາກັນເອົາໃຈໃສ່ ໃຫ້ຄວາມສຳຄັນແກ່ວຽກງານພວກເຮົາ ເພື່ອເຮັດແນວໃດໃຫ້ຊັບສິນຂອງທ່ານເນາະ ຊີວິດອິນຊີຕ່າງໆ ບໍ່ໃຫ້ສູນເສຍຈາກສາຍໄຟເກີດຂຶ້ນ. ຂໍໃຫ້ທຸກທ່ານມີຄວາມສຸກ ຄວາມຈະເລີນ. ຂໍຂອບໃຈ.